ໂອເຄ ຢູ່ໃນຊຸດວິດີໂອນີ້ ມາເບິ່ງກ່ຽວກັບການຕິດຕັ້ງຈຸມລາເນາະ. ຕາມທີ່ເຮົາໄດ້ນຳສະເໜີໃນຜ່ານມາ ກໍຄືທຳການດາວໂຫຼດມາໄວ້ແລ້ວເນາະ. ຈາກນັ້ນແມ່ນເຮົາກັອບປີ້ເອົາຕົວຕິດຕັ້ງເຮົານີ້ໄປວາງໄວ້ຢູ່ໃນແວັມ ກໍຄືໂປຣເຈັກຂອງເຮົາທີ່ເຮົາທຳການຕິດຕັ້ງໄວ້. ໃນນີ້ເຮົາໄດ້ນຳສະເໜີໄດ້ຕິດຕັ້ງໄວ້ຢູ່ໃນຊ່ອງ E ເນາະ ແລ້ວກໍເພສລົງໄປ. ໂອເຄ ໃນນີ້ມີແລ້ວເນາະ. ສັງເກດເຫັນເຂົ້າມາທີ່ແວັມ ແລ້ວກໍ www ຈາກນັ້ນທຳການແຕກໂປຣເຈັກຂອງເຮົາອອກເນາະ ໃຫ້ເປັນໄຟລ໌ ຫຼືວ່າເປັນໂຟນເດີ. ເພາະວ່າສ່ວນໃຫຍ່ແລ້ວຕາມທີ່ເຮົາໄດ້ນຳສະເໜີ ກໍຄືຕົວຕິດຕັ້ງຈຸມລາຈະເປັນໄຟລ໌ຊິບເນາະ. ສະນັ້ນກ່ອນເຮົາຈະຕິດຕັ້ງໄດ້ ກໍຄືເຮົາຕ້ອງແຕກມັນອອກກ່ອນເນາະ. ສັງເກດເຫັນຢູ່ໃນໂຟນເດີເນາະ ແຕ່ລະໂຟນເດີທີ່ທາງລະບົບໄດ້ທຳການຈັດກຽມມາໃຫ້ເນາະ. ແຕ່ວ່າສິ່ງທີ່ຂາດບໍ່ໄດ້ກໍຄືຕ້ອງມີໂຟນເດີ installation ກໍຄືເພື່ອໃຊ້ໃນການຕິດຕັ້ງ. ໂອເຄ ໄປໃສ່ຊື່ໃຫ້ກັບໂປຣເຈັກເວັບໄຊຂອງເຮົາ ຫຼືວ່າໄປໃສ່ຊື່ເວັບໄຊຂອງເຮົາ. ໃນທີ່ນີ້ເຮົາຈະຂໍໃສ່ບອກວ່າຈຸມລາ 2.5 ເນາະ. ໂອເຄ ຈາກນັ້ນເປີດບຣາວເຊີເຮົາຂຶ້ນມາເນາະ ແລະໃສ່ໂລຄໍໂຮສເນາະ ໂລຄໍໂຮສ. ຈະສັງເກດເຫັນຢູ່ໃນໂປຣເຈັກຂອງເຮົາ ມີຊື່ຈຸມລາ 2.5 ເນາະ ຫຼືວ່າບັນດາທ່ານບໍ່ຕ້ອງການໃສ່ໂລຄໍໂຮສ ຈະໃສ່ 127.0.0.1 ເນາະ ກໍມີຄ່າດຽວກັນ ຫຼືວ່າມີຄວາມໝາຍດຽວກັນກັບຄຳວ່າໂລຄໍໂຮສ ຕາມດ້ວຍອ້າງອີງໄປຫາຊື່ໂປຣເຈັກຂອງເຮົາ. ໃນທີ່ນີ້ໂປຣເຈັກຂອງເຮົາໃສ່ບອກວ່າຈຸມລາ 2.5 ກໍຄືເຮົາຈະມາໃສ່ວ່າຈຸມລາ 2.5 ເພື່ອອ້າງອີງເຂົ້າໄປຫາ ໂອເຄ ຕົວຕິດຕັ້ງ. ຈາກນັ້ນເລືອກພາສາ ກໍຄືຈະໃສ່ເປັນພາສາອັງກິດ ແລ້ວກໍເນັກໄປ. ໂອເຄ ທຳການເນັກໄປ ແລ້ວກໍເນັກຕໍ່ໄປ. ມາຮອດຂັ້ນຕອນນີ້ ກໍຄືລະບົບຈະໃຫ້ທຳການສ້າງຖານຂໍ້ມູນ ເພື່ອທຳການຕິດຕັ້ງ. ສັງເກດເຫັນຢູ່ໃນແຖບຂອງ database name ຍັງບໍ່ທັນມີຫຍັງ. ເຮົາໄປທຳການສ້າງຖານຂໍ້ມູນໃຫ້ກັບໂປຣເຈັກຂອງເຮົາ ໃສ່ 127.0.0.1 ແລະ ອ້າງອີງໄປຫາ phpMyAdmin ເພື່ອເຂົ້າສູ່ຖານຂໍ້ມູນ. ໂອເຄ ຈາກນັ້ນເຂົ້າໄປທີ່ database ຢູ່ໃນຫ້ອງຂອງ database name ໃຫ້ເຮົາໃສ່ຊື່ຖານຂໍ້ມູນຂອງເຮົາ. ໃນນີ້ເຮົາຈະຂໍໃສ່ບອກວ່າຈຸມລາ 2.5 ເສີຍໆເນາະ. ສິ່ງທີ່ສຳຄັນສຳລັບຊື່ຖານຂໍ້ມູນກັບຊື່ໂປຣເຈັກ ເຮົາຢາກແນະນຳວ່າໃຫ້ໃສ່ຊື່ຄືກັນ ຫຼື ຄ້າຍໆດຽວກັນ ເພາະວ່າເວລາທີ່ເຮົາຈະເອົາຖານຂໍ້ມູນດັ່ງກ່າວໄປໃສ່ ມັນຈະມີຄວາມສະດວກເນາະ. ຈາກນັ້ນໃນຫ້ອງ collection ໃຫ້ເລືອກເປັນ utf8_unicode_ci ໂອເຄ 32 ເນາະ utf8 ໂອເຄ ເພາະວ່າຢູ່ໃນ utf8 ນີ້ເນາະ ຫຼືວ່າ Unicode ນີ້ ມັນຈະສາມາດສະໜັບສະໜູນໃຫ້ກັບພາສາລາວເຮົາໄດ້ເປັນຢ່າງດີເນາະ. ສະນັ້ນໃນເວລາທີ່ເຮົາສ້າງຖານຂໍ້ມູນ ກໍຄືເຮົາຕ້ອງເລືອກເປັນ utf8_unicode_ci ເພື່ອເຮົາຈະໃສ່ເປັນພາສາລາວ ສຳລັບເວັບໄຊຂອງເຮົາເນາະ. ຈາກນັ້ນຄລິກໄປທີ່ Create ເພື່ອທຳການສ້າງຖານຂໍ້ມູນ. ຈະສັງເກດເຫັນຢູ່ເບື້ອງຊ້າຍມືເນາະ ຊື່ຖານຂໍ້ມູນຂອງເຮົາໄດ້ປາກົດຂຶ້ນມາ ສະແດງວ່າຖານຂໍ້ມູນທີ່ເຮົາສ້າງໄປເມື່ອກີ້ກໍຄືສຳເລັດ ເນາະ. ຈາກນັ້ນກັບໄປທີ່ການຕິດຕັ້ງເນາະ ມາໃສ່ຊື່ຖານຂໍ້ມູນ ຢູ່ໃນຫ້ອງພາສເວີດ ໂອເຄ ເຮົາບໍ່ໄດ້ຕັ້ງພາສເວີດມ້ຽນເນາະ. ຢູ່ໃນຫ້ອງຢູເຊີເນມ ສຳລັບຢູເຊີເນມຢູ່ໃນນີ້ໃຫ້ໃສ່ເປັນຣູດ ສ່ວນໂຮສກໍຄືເປັນໂລຄໍໂຮສ ເພາະວ່າເຮົາໃສ່ພາຍໃນເຄື່ອງຄອມພິວເຕີຂອງເຮົາເນາະ. ຈາກນັ້ນໄປທີ່ເນັກ ລະບົບຈະທຳການກວດເຊັກເບິ່ງຖານຂໍ້ມູນທີ່ເຮົາສ້າງຂຶ້ນ ວ່າເຮົາອ້າງອີງ ຫຼືວ່າໃສ່ຊື່ຖານຂໍ້ມູນຖືກຕ້ອງແລ້ວຫຼືຍັງເນາະ. ລໍຖ້າຈົນກວ່າລະບົບຈະທຳການເຊັກ ເພື່ອກຽມຄວາມພ້ອມໃນການຕິດຕັ້ງໃຫ້ກັບໂປຣເຈັກຂອງເຮົາ. ສັງເກດເຫັນຢູ່ໃນສະເຕັບເນາະ ເຮົາຢູ່ໃນຂັ້ນຕອນທີ 4 ກໍຄືດາຕາເບສ ໃນການສ້າງຖານຂໍ້ມູນ ແລະ ການຕັ້ງຄ່າໃຫ້ກັບຖານຂໍ້ມູນ. ຈາກນັ້ນມາຮອດສະເຕັບທີ 5 ກໍຄື FTP Configuration ຢູ່ໃນນີ້ເຮົາບໍ່ໄດ້ທຳການຕິດຕັ້ງຜ່ານ FTP ກໍຄືບໍ່ໄດ້ໃສ່ໂຮສຈິງ ແຕ່ວ່າເຮົາຈຳລອງເປັນໂຮສ ກໍຄືຕິດຕັ້ງພາຍໃນເຄື່ອງຂອງເຮົາເນາະ ບໍ່ຕ້ອງຫຍຸ້ງກ່ຽວມັນ ກໍຄືເນັກໄປ. ໂອເຄ ຮອດຕອນທີ 6 ກໍຄືການກຳນົດ ຫຼືວ່າການຕັ້ງຄ່າຄອນຟິກູເຣຊັນເນາະ. ໃນຫ້ອງຂອງໄຊເນມນີ້ ໃຫ້ເຮົາໃສ່ຊື່ທີ່ຈະໄປສະແດງຢູ່ໃນໜ້າເວັບເນາະ. ໃນນີ້ເຮົາໃສ່ 2.5 ເນາະ ຈຸມລາ 2.5 ຕາມຊື່ໂປຣເຈັກຂອງເຮົາ. ຫ້ອງອີເມວແມ່ນໃຫ້ໃສ່ຊື່ອີເມວຂອງເຮົາລົງໄປ ເພາະວ່າໃນເວລາທີ່ເຮົາອອນລາຍເນາະ ອີເມວດັ່ງກ່າວນີ້ຈະຖືກນຳໃຊ້ເປັນທາງການ ແລະ ລະບົບຈະແຈ້ງເຂົ້າມາຕາມນີ້. ແຕ່ຖ້າເຮົາຕິດຕັ້ງແບບອອບລາຍ ຫຼືວ່າໃຊ້ໂລຄໍໂຮສ ເຮົາຈະໃສ່ໃນຮູບແບບຂອງອີເມວເນາະ ກໍຄືເມວດັ່ງກ່າວຈະບໍ່ໄດ້ນຳໃຊ້ກໍຕາມ ແຕ່ວ່າຕ້ອງໃສ່ໃນຮູບແບບຂອງອີເມວເນາະ. ໃນຫ້ອງແອັດມິນຢູເຊີເນມ ໃສ່ຊື່ສຳລັບເຂົ້າສູ່ລະບົບ ຫຼືວ່າລັອກອິນເຂົ້າສູ່ລະບົບ. ໂຕນີ້ເປັນລະຫັດຜ່ານທີ່ໃສ່ເຂົ້າລະບົບ. ໂອເຄ ຢືນຢັນຄືນອີກເທື່ອໜຶ່ງ. ສັງເກດໃນແຖບຂອງ Simple Data Set ໃນທີ່ນີ້ລະບົບຈະໃຫ້ທຳການຕິດຕັ້ງຂໍ້ມູນຕົວຢ່າງເນາະ ແຕ່ວ່າເຮົາຈະບໍ່ຕິດຕັ້ງ ເຮົາຈະຕິດຕັ້ງໂດຍເປັນການກຳນົດເອງທັງໝົດເນາະ ກໍຄືໄປທີ່ເນັກ. ຈາກນັ້ນລະບົບຈະໃຫ້ທຳການຣີມູຟໂຟນເດີອິນສະຕໍເລຊັນນີ້ອອກເນາະ ກໍຄືເຮົາຣີມູຟໄປ ເພາະວ່າຖ້າເຮົາບໍ່ລຶບໂຟນເດີດັ່ງກ່າວ ເວລາທີ່ເຮົາເຂົ້າມາຫາໂປຣເຈັກຂອງເຮົາ ຈະເຂົ້າໄປສູ່ຂະບວນການຕິດຕັ້ງອີກເນາະ ຈະເປັນການລຳຄານ ແລະ ກໍຕິດຕັ້ງບໍ່ສຳເລັດຈັກເທື່ອ. ສຳລັບໂຟນເດີດັ່ງກ່າວໄດ້ຕິດຕັ້ງ ຫຼືວ່າໄດ້ລຶບອອກໄປເປັນທີ່ຮຽບຮ້ອຍແລ້ວເນາະ ແລະ ຢູ່ໃນແຖບຂອງໝ່ອງຂວາມື ເຮົາຈະສັງເກດເຫັນຢູ່ສອງແຖບ ກໍຄືໄຊ ແລະ ແອັດມິນິສເຕເຕີ. ສຳລັບແອັດມິນິສເຕເຕີ ກໍຄືເຂົ້າໄປຫາຜູ້ຄຸ້ມຄອງລະບົບ, ສ່ວນວ່າໄຊ ກໍຄືເຂົ້າໄປຫາໜ້າຂອງເວັບໄຊ. ເຮົາລອງເຂົ້າໄປເບິ່ງໜ້າຂອງເວັບໄຊວ່າປະກອບມີຄືແນວໃດ. ໂອເຄ ໂຕນີ້ແມ່ນເວັບໄຊ ຫຼືວ່າໂປຣເຈັກຂອງເຮົາທີ່ທຳການຕິດຕັ້ງແລ້ວໃໝ່, ຍັງບໍ່ທັນມີຂໍ້ມູນຫຍັງ ນອກຈາກທາງລະບົບຈຸມລາໄດ້ປະກອບມາໃຫ້ເນາະ. ສຳລັບການຕິດຕັ້ງຈຸມລາ ຫຼືວ່າຕິດຕັ້ງໂປຣເຈັກຂອງເຮົາ ກໍສາມາດສ່ຳນີ້ເນາະ.